ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ ກັບການອົບອຸ່ນຂອງພີ່ນ້ອງເຜົ່າຕົງເຫຼືອງ. ມື້ນີ້ອ້າຍຄູນ ອ້າຍນູນ ເພິ່ນຂຶ້ນມາກິນເຂົ້ານຳພີ່ນ້ອງເອີຍ. ແນ່ ອ້າຍຄູນເພິ່ນກະລ້າງມືແລ້ວ. ນີ້ ໂອ້ ພີ່ນ້ອງເອີຍເນາະ ດຽວນີ້ຫັ້ນ ຕາມການລາຍງານເນາະ ມີສອງຄົນນີ້ ກະຄືບ່າວນູນ ແລ້ວກະລູກຈອມໃຈ ເກີດເລີ່ມມີຄວາມຮັກຕໍ່ກັນແລ້ວພີ່ນ້ອງເອີຍເນາະ. ກະເອົາແຕ່ວ່າພີ່ນ້ອງກະດີເດ້ເນາະ ເຂົາເຈົ້າກະຮັກກັນເດ້ ເຮັດແນວໃດເນາະ. ເອົາແຕ່ວິຖີຊີວິດວ່າ ແຕ່ວ່າຂໍຢ່າງດຽວ ຢ່າສູ່ໃຫ້ໄປປະກັນແລ້ວກັນເນາະ. ນີ້ ໄປກິນເຂົ້າກັນ. ຈັ່ງໃດສອງຜົວສອງເມຍຢູ່ນັ້ນ ເອົາມາກິນເຂົ້າເດີ. ເອີ ເອີຍ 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 ເອີຍ. ກິນເຈົ້າ ເຈົ້າຄັກ ມາກິນເຂົ້າເຈົ້າ. ມາ ອ້າຍນູນ ອ້າຍຄູນ ມາ ຂຶ້ນມາ ມາລູກ. ນີ້ ຜູ້ໃຫຍ່ລະເດ້. ເອີ ອ້າຍນູນຢ່າພາໄປປ່າເດີ. ມາລູກ ມາ ຂຶ້ນມາ. ນີ້ ນີ້ແກງຊີ້ນ ສ່ວນອັນແມ່ເຖົ້າແພດນັ້ນ ເອົາລົງໄປແລ້ວເນາະ. ຍັງແຕ່ຕະຫຼາດ ດາລາ ອັນແມ່ເຖົ້າມີນະ. ມາກິນເຂົ້າ ໄປ ມາ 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 ກິນເຂົ້າເຈົ້າມື້ນີ້ນະ. ເອີ ກິນເຂົ້າເຈົ້າ. ເຂົ້າເຈົ້າແມ່ນ ອັນນີ້ແມ່ນທາງເມືອງບໍ່ມາມອບຊ່ວຍນະ? ແມ່ນ ໆ ແລ້ວກະມີອ້າຍເນົາຕື່ມເນາະ. ອ້າຍເນົາ ອ້າຍເນົາເຂົ້າໜຽວ. ມາ ຂຶ້ນມາກິນເຂົ້າ. ໂອ້ຍ ພີ່ນ້ອງ ອົບອຸ່ນ ອົບອຸ່ນ. ມາ ມາ ນັ່ງ ນະ ກິນ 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 ກິນ. ນັ້ນ ນັ່ງແປະໄອ້ນູນກໍໄດ້. ເອີຍ ອັນໃດກໍຊິຄວບຄຸມເອົາບໍ່ໄດ້ຕິ ນັ້ນນະ. ເອີ ບໍ່ເອົາໄດ້. ເອົາລູກ ນັ່ງເລີຍ ເອີ ນັ່ງເລີຍ. ບໍ່ໄດ້ກໍແຮງແລ້ວລູກ. ບໍ່ໄດ້ເດ້ ໄອ້ເຟືອງນີ້ເນາະ. ແລ້ວກໍຊິຄຸມເອົາໝົດ ບໍ່ເອົາເດີ ຜິດຮີດຜິດຄອງເອີຍ. ເອີ ແມ່ກໍຊິໄດ້ ລູກສາວກໍຊິດີ ບໍ່ເອົາເດີ. ເລີຍຕີເນາະ. ບໍ່ເອົາ ບໍ່ເອົາ ຕ້ອງໄດ້ເບິ່ງເດ້ເນາະ. ຄວາມຮັກຄວາມແພງຕ້ອງແບ່ງໃຫ້ມັນຖືກກາລະເທສະ. ຄັນວ່າບໍ່ມີໄອ້ນູນມາໄດ້ກໍຊິອັນນັ້ນຢູ່. ອັນນີ້ໄອ້ນູນກໍເຂົ້າມາແລ້ວກໍຊິແມ່ນເຂົາມາ ມາໄອ້ນູນຫັ້ນແຫຼະເນາະ. ອ່ະ ໄປເດີພີ່ນ້ອງ ກິນເຂົ້າ. ເອົາ ກິນເລີຍ ຕາມສະບາຍເລີຍເດີ. ເອີ ເອົາເດີ ເອີ ມີຄວາມເຂົ້າມາ ເມືອນ ເອົາ ເຮັດລຳນ້ອຍໄປພຸ້ນ. ໂອ້ ໄປໂລດ ບ້ານພຸ້ນລະ. ເບິ່ງເດີ ເກັບເຫຼົ້າເດີ ບໍ່ໃຫ້ບັກຄຳນ້ອຍກິນເດັດຂາດເດີ. ບໍ່ ປ້າ ເບິ່ງມື້ຄືນນີ້ມາອາລະວາດນັ້ນນີ້ ເອົາແທ້ວ່າ. ເອົາ ເຮົາໄປເລື້ອຍໆເນາະ. ໄອ້ຄູນເຮັດອັນນີ້ ໄອ້ຄູນນີ້ ເຮັດນີ້ເລີຍນີ້ ໄປເລື້ອຍໆເນາະ. ນີ້ ເອີ ຄືນນີ້ນະ ວ່າຊິຕີເຮົາ ຕີ ຕີ ຕີວ່າ ແນວນັ້ນແຫຼະ. ອ້າວ ໄປ ໄປມາ ໄປກັນເດີ. ໄປເລີຍ. ມື້ວານມັນກໍເລີຍມາຕີແມ່ມັນຢູ່ນີ້. ມື້ວານນີ້ກໍຕີແມ່ ໄດ້ຕີແມ່ ຕອນອ້າຍໄປຫຍັງເກາະ? ໄປເອົາຕູ້ນີ້ແຫຼະ. ເອີ ເຮົາໄປເອົາຕູ້ໄປຊື້ຂອງກິນ ມາແລ້ວໄດ້ຍິນແຕ່ເຮົາມາ ເຈົ້າແລ່ນໄປພຸ້ນແຫຼະ. ມັນກໍລັກຂອງມັນແຫຼະ. ຢ້ານ ຕີແມ່ຕົວເອງພີ່ນ້ອງເອີຍ. ລູກຈອມກໍເລີ່ມເປັນສາວແລ້ວ ປີໜ້າ ປີໜ້າລະກະ ຄັນມັກກະຕາມໃຈແຫຼະ ເຮັດແນວໃດ. ເນຍ ສົມມຸດວ່ານ້ອງລີ ຫຍັງ? ດຽວນີ້ອັນເວົ້າກັນໝົດຊະ ອັນອີຕິກກັບອັນນູນຫັ້ນກະ ເຂົາກະບໍ່ມັກກັນແລ້ວເນາະ. ບໍ່ມັກກັນແລ້ວ ເອົາລູກສາວເຮົານີ້ກໍໄດ້. ກໍໄດ້ເນາະ ບໍ່ເປັນຫຍັງເນາະ. ວ່າພີ່ນ້ອງ ພີ່ນ້ອງ ບໍ່ແມ່ນພີ່ນ້ອງ. ນັ້ນ ຕີບັກຄຳນ້ອຍ ຕີລູກມັນ ນີ້ເປັນລູກ. ແມ່ນໆ ລູກສາວ. ໄປພຸ້ນເປັນພໍ່ ພໍ່ຄົນຊິບະ. ພໍ່ຄົນຊິບະ. ໄອ້ຫຍັງ ໄອ້ຫຍັງ ເອົາໄປ ອັນນັ້ນແຫຼະ ກໍວ່າຮຽນສອນເຂົາແນວບໍ່ດີ ມາກິນຈຸ້ມກັນອັນນີ້. ນີ້ວ່າເລື່ອງອັນນັ້ນລະຊິບໍ່ເຮັດໄດ້ນະ ບໍ່ເຮັດນະ. ນີ້ໄປໄປແລ້ວ. ອ້າວ ແມ່ນຫຍັງເກາະ? ຕົກ ຍອມລະ. ແລ້ວແຕ່ໄອ້ນູນຄັນເຮົາເບິ່ງເຍີ ເຍີກໍວ່າເປັນອັນ ນັ້ນລະ ກໍເອົາກັນຄ່ອຍເບິ່ງ ເອົາແກະ ຕ້ອງກັນ ມັນນູນ ເອົາແກະອອກເລືອດກ່ອນເນາະ. ອັນນີ້ເຍີສູງ ເອົາລະຢູ່ສຸພັນ ເມຍໄປນັ້ນໃດ໋ ພາເມຍໄປປ່າໃດ໋. ໄປປ່າ ຢູ່ປ່າເນາະ. ເອີ ເກີດລູກຢູ່ປ່າ ໂອ້ ທຸກ ບາງເທື່ອຕາຍກໍ ເຮົາຍັງຜູ້ນ້ອຍເດ້. ອັນນີ້ກໍເອົາແຕ່ຄວາມນັ້ນແຫຼະພີ່ນ້ອງ ມັນຊິເປັນແນວໃດກໍເປັນ ເພາະເຂົາເຈົ້າມັກກັນເດ້. ແນ່ ປີໜ້າ ບ້ານ ບ້ານ ໃຫ້ແບບມຶງໄປປ່າຈ່ອຍ. ແນ່ ມື້ອື່ນຈະມີເຈົ້ານາຍເຂົາມາກວດສຳຫຼວດພົນລະເມືອງເດີ ເຂົາຈະມາຖ່າຍຮູບ ເຂົາມາເຮັດນັ້ນນະ. ບ້ານນັ້ນເຮົາມີບັດມີໃບ ເຮົາຈະໄປທ່ຽວໄທກໍໄປ ມັນຄ່ຳໄດ້ແລ້ວມື້ນີ້ ຄ່ຳໄດ້ມື້ນີ້ ຊິພາໄປຢາມພີ່ນ້ອງຕ້ອງເລື່ອງຢູ່ຝັ່ງໄທເດີ. ຕິດຄັນວ່າບໍ່ມັກເອົາ ເອົາລູກສາວເຮົາກໍໄດ້. ແມ່ນລະ ມື້ໜຶ່ງມັນຊິໄປເລາະ ໄປເລາະແຈະຢູ່ທາງນອກຫັ້ນ ບໍ່ມີຜູ້ໃດລ້ຽງ ບໍ່ມີພໍ່ເນາະ. ບໍ່ມີພໍ່. ຄັນຮອດຍາມແຈະໄດ້ກໍເອົາຢູ່ນີ້ ແລ້ວກໍຢູ່ນີ້ນີ້ ບ້ານເຮືອນ ພາກລັດເພິ່ນກໍມອບໃຫ້ບັກຫຼາຍໆລະ ໃຫ້ແລຮັກສາ. ຄັກໆໆໆ ເອີຍ ບໍ່ແມ່ນວ່າເວົ້າຍົວະເວົ້າແຍ່ພີ່ນ້ອງ ຄວາມເປັນຈິງຂອງເຂົາ ທຸກຢ່າງເປັນໄປຕາມເວລາ. ເວລານີ້ກຽມເຮັດນາ ຊື້ລົດ ຊິງຕື່ມໄດ໋ນີ້ ຊິງຕ້ອງໄດ້ຊື້ໄດ໋ນີ້ເນາະ ໄວ້ຕັ້ງເຂົ້າຕັ້ງນ້ຳເນາະ ໄຖນາ. ສະບາຍ. ໄປເຮັດລຸງຊາຍເຮຍກໍລົດຊິງໄປ ຈອດຢູ່ບ້ານຫັ້ນ. ຈອດຫັ້ນແລ້ວກໍໄປກໍມາ ໄປກໍມາ ມັນຍາກກວ່າຂີ່ ລະ. ບ່າວເຟືອງຢາກອົກຫັກເດ້ ບ່າວເຟືອງ ນັ້ນນະ ຈ້າ ຜິດແຜນແລ້ວແມ່ນບໍ່? ແມ່ນຫຍັງ? ຜິດແຜນແລ້ວແມ່ນບໍ່? ແຜນແມ່ນຫຍັງ? ວ່າເລື່ອງນັ້ນ ເອີຍ ອອກໄປກິນເຂົ້າຢູ່ນອກເລີຍ. ແມ່ກໍຊິເອົາ ລູກກໍຊິເອົາ ບໍ່ໄດ້ເນາະ ເອົາແຕ່ແມ່ໂອນເອົາລູກເນາະ ເນາະລີເນາະ. ແຕ່ສະນັ້ນເຮົາ ຄັນຄືສະນັ້ນແລ້ວບໍ່ເອົາເລີຍເນາະ ບໍ່ເອົາເລີຍ ເອົາເລີຍ ໄລ່ໜີເລີຍເນາະ ໜີເລີຍ ຢູ່ນຳອ້າຍກັບເອື້ອຍນົກກໍໄດ້ເນາະ. ເອື້ອຍນົກ ເອື້ອຍໄດ້. ນັ້ນແຫຼະ ບໍ່ເຫັນມັນ ເຫັນມັນເປີດອັນນັ່ງເມື່ອຄືນ ເຫັນຜູ້ບ່າວງາມ ເບິ່ງແຕ່ນັ່ງອັນ ກະຕິກກັນ ກະເພິ່ນວ່າເຫັນອັນຜູ້ບ່າວຫຼໍ່ແລ້ວກໍເບິ່ງ ເນາະ ຂ້າງນັ້ນແຫຼະ. ອັນນີ້ຄືກັນ ເຫັນຜູ້ຍິງແລ້ວບໍ່ປານໃດ ຜູ້ຍິງເຂົາບໍ່ມັກ ເອີ ກັນເປີດເຫັນນັ່ງຜູ້ຊາຍເອົາແລ້ວ. ເອີ ອ້າຍຄຸນເດ້ ນະ ອ້າຍຄຸນ ກັນເປີດເຫັນນັ່ງນຳຜູ້ຊາຍງາມເອົາແລ້ວ. ເອີ ນີ້ ອ່ະ ອ້າຍນູນ ຈົນອີ່ມ ຜູ້ໃດກໍອ້າຍ ກະລະ ລູກ ເອົາບໍ່ ກະລະ ອັນຕາລີເດ້ ເອົາແລ້ວ ພໍແລ້ວ. ໂອ້ ພໍດີເນາະ ເຮົາຕົ້ມອັນນີ້ນະເນາະ ບໍ່ຫຼາຍບໍ່ໜ້ອຍ ແມ່ນແພດກໍແບ່ງໄປແລ້ວພີ່ນ້ອງເອີຍ. ຕົ້ມຫຼາຍຢ້ານມັນສຸກ ມັນຄ່ອຍສຸກ. ຜູ້ໃດຫຸງນີ້ ໂອ້ ແຕ່ແລ້ວນີ້ອັນເຈົ້າລະໄປແລ້ວ ລືມ ໄຟໄໝ້ ເປີດໄຟແຮງໂພດ. ໂອ້ຍ ກໍລືມ ອັນ ລາວກໍລືມ ເພິ່ງມາ ເປັນຄິວຫຍັງກໍ ເພິ່ງມາຈັ່ງຮູ້ອອກ ເຈົ້າຊິລະ ທຳອິດຍັງບໍ່ຮູ້ ຜູ້ຍິງເຂົາບໍ່ລຳກິນຕອນຜູ້ຍິງ ຍັງບໍ່ຮູ້ ຜູ້ຍິງ ບໍ່ເອົານ້ຳໃສ່ຫຼາຍແບບນີ້ ອັນ ເປີດໄຟແລ້ວ ເປີດແຮງມັນຕະຫຼອດ ປາກມັນໂພດແລ້ວກໍຮ້ອນໄຟ. ໄອ້ກຸນຍາເນາະ ຈະເອົາໃຜຫວັງເມຍ ຈະໄດ້ໄອ້ກຸນເອີຍ ຖ້າຢູ່ເຮືອນດີໆກ່ອນເນາະ ໄອ້ນຳຊອກໃຫ້ເດີ. ນີ້ກັນ ຍັງເຮືອນມັນຍັງແມງມອດຫຼາຍ ມະນາວບໍ່ມີແຫຼະແມງມອດ. ເຂົ້າ ມະນາວນີ້ເຕີມປະມານ ລູກອີ່ມເດີລູກເດີ ປີໜ້າເຮັດນາ ຄັນປີເນີນີ້ມີເງິນນີ້ ຈ້າງກັບພາໃໝ່ນະ ພາໄມ້ແປ້ນລະມາແອມໆໆເລີຍ. ເອີຍ ບ້ານເຮົານີ້ໄມ້ລາດພາ ນັ້ນແຫຼະ ເອົາໄມ້ມາເຮັດຄັກໂອ້ ຄັກແທ້ ງາມເອີຍເນາະ. ໄມ້ເຮັດງາມກວ່າ ໄອ້ກຸນແຫຼະ ແມ່ນແປະ ຄັນໄດ້ເມຍແລ້ວກະ ອະນາໄມໃນຫ້ອງບ່ອນອີຈັນນອນຕອນນັ້ນນະເນາະ ອະນາໄມດີໆອອກໝົດ ເອົາເມຍໄປອຸ້ມແຈະຢູ່ໃນຫັ້ນ ຕາຍ ບໍ່ມີຜູ້ເຫັນ. ເຈົ້າເມືອລະ ອີ່ມແລ້ວເນາະ. ມັນໄປຄືແມ່ ມັນຮັກແມ່ເຖົ້າເນາະ ຮັກຂ້ອຍຈົງ ບັດແມ່ອີ່ຫຼີນີ້ບໍ່ສົນໃຈ. ເອີ ບັດແມ່ເຖົ້າມັນເປັນຫ່ວງຂະໜາດກໍ ຜົນບຸນໂລ ຊ່ວຍຜູ້ເຖົ້າ ຄືວ່າແຫຼະ ແມ່ກໍໃຫຍ່ແລ້ວເດ້ ເຫັນແລ້ວເດ້. ອ້າຍ ນ້ອງອີ່ມແລ້ວເດ້. ເອົາ ບໍ່ຕື່ມນະ. ອີ່ມແລ້ວ. ເດີ ແມ່ກໍດູແລເບິ່ງຈອມໃຫ້ດີເດີ ແລ້ວຢ່າຊວນໄປປ່າເດ້. ຢ່າ ມື້ນີ້ອ້າຍພາໄປຕັດຜົມບໍ? ມື້ວານນີ້ໂທຫາກໍບໍ່ຮັບສາຍອ້າຍ. ຫຼັບ ເນາະ ອ້າຍຄູນກໍໄປເນາະ ຕັດຜົມເດ້ເນາະ. ໄປຕັດຜົມ. ນ້ອງເຂົາປະລົດຖີບໄປນຳເດ້ ລົດຖີບນ້ອງປະໃຫ້ໝູ່ ຊິໂດນຫຼັບ ຢູ່ ຫຼືວ່າອັນນັ້ນບໍ່ ເຮົາເອົາໄປແບ່ງໝົດສອງຄັນເລີຍບໍ່? ແບ່ງເບກນ້ອງແດ່. ໄດ້ ເຮັດແຕ່ເບກນະ ອ້າຍມັນບໍ່ຢູ່. ນີ້ເອົາເສື້ອລົດນັ້ນ ຍົກເສື້ອບັນເນີຫັ້ນ. ວ່າຊິຊື້ຕຶງເນີ ອ້າວ ຊື້ນອກ ໂອ້ ນອກ ຢູ່ເນີລົດນອກຫັ້ນ. ວ່າຊື້ເນີ ບໍ່ແມ່ນຈະໄປຍອງຢູ່ກົ້ນ ຍອງກົ້ນມັນຢຽບຈັກ ຍົກເສື້ອ. ບໍ່ແມ່ນຊື້ເນີ ຕົວເອງວ່າຜິດ ເອີ ບ້ານເນີ ເນີກໍແມ່ນເນີລົດເຂົາ ບໍ່ຮັບ ລົດ ບໍ່ຍອມຮັບອີກ. ໂອ້ ສະໝອງເບລີລະ. ອັນນີ້ວ່າ ແລ້ວນັ້ນນະ ອົກຫັກແຕ່ໄມ່ກ້າບອກເມຍ. ເສື້ອບ້ານນອກ ຈົບໝົດເນາະ. ນັ້ນແຫຼະ ນັ້ນແຫຼະ ແຊບເນາະ ກິນກັບເຈົ້າເນາະ. ນີ້ ນີ້ ອັນນີ້ນະ ຢາກກິນນະ ຕັກເອົາໄປຫຼາຍນີ້ ເຂົາເຈົ້ານີ້. ເນາະ ນີ້ແມ່ນເຂົາບັດຊິໄປປ່າແລ້ວມາບອກອະ ບັກຮະ. ບໍ່ໄປຢູ່ປ່າທຸກ ຈ້ອຍ ມາບ້ານໄປ. ມື້ວານນີ້ ພໍ່ບ້ານໂທລາຍງານວ່າ ພໍ່ບຸນໄທກັບບ່າວເອກເພິ່ນໄປແລ້ວບໍ່ມີເຂົ້າກິນ ໄປຈີ່ໝາກຫຸ່ງກິນ. ຮະ ນ້ຳກິນໄດ້ນີ້ ກະຕຸ້ນກໍໄດ້ ນັ້ນໆ ເອົາຕົວນີ້ ຕົວນີ້ກໍໄດ້ ອັນນີ້ກໍໄດ້ ອັນດຽວກັນແຫຼະ. ບໍ່ມີອັນກິນ ໄປຈີ່ໝາກຫຸ່ງກິນຢູ່ບ່ອນທີ່ວ່າເຮົາປຸກເຮືອນໃຫ້ນະ ພີ່ນ້ອງເອີຍ. ແລ້ວກໍນອນຫັ້ນ ເພາະວ່າລາຍງານຖາມວ່າ ເອົ້າ ຍັງວ່າຈີ່ໝາກຫຸ່ງກິນຫວາ ບ້ານເຜົ່າຕົງເລືອກບໍ່ມີເຂົ້າກິນ. ແທ້ຈິງແລ້ວເຮົາກໍເອົາເປົາໜຶ່ງໄວ້ຢູ່ເຮືອນອັນແມ່ນ ອັນນາງລີເນາະ. ໂດຍ ເມື່ອວານນີ້ອ້າຍແບກມັນບອກ ໂດຍ ອ້າຍແບກໄວ້ຫັ້ນຢູ່ກອງເປົາໜຶ່ງ ເພາະເປັນເຂົ້າທີ່ວ່າຊ່ວຍເຫຼືອຂອງອັນ ແບບວ່າມາກິນມາທານຂອງອັນພີ່ນ້ອງນະ ຕອນພໍ່ຕູ້ຈັນເອົາໄວ້ຫັ້ນ. ແລ້ວບັດນີ້ເຂົ້າຢູ່ເທິງເຮົາກໍມີ ແລ້ວບັດນີ້ມາແລ້ວບໍ່ຢາກຂຶ້ນມາພົບກັບບ່າວບຸນນຳ ພີ່ນ້ອງເອີຍ. ໄອ້ເຟືອງກໍບອກນະວ່າໃຫ້ຂຶ້ນມາເທິງມາເອົານຳ ບໍ່ ໄປຈວບ ບໍ່ຈວບນີ້ ບໍ່. ອໍ ມັນໄປຈວບ ມັນບໍ່ມາແລ້ວ ໄປແລ້ວ ໄປ ມີແຕ່ ໄປຂາເກົ່າ. ອໍ ມີແຕ່ໄປກິນເບຍຫັ້ນ ແລ້ວນ້ອງບໍ່ບອກຂຶ້ນມາເຮົາອັນບ່າຍ ບໍ່ມາ ບອກແລ້ວ ບອກແລ້ວ ແລ້ວບໍ່ມາ ບອກແລ້ວບໍ່ມາ ແລ້ວບັດນີ້ບໍ່ມີເຂົ້າກິນ ແລ້ວກໍແມ່ນພາກັນໜີໄປແຕ່ເດິກກໍຢ່າແຫຼະ. ເພາະເທື່ອໜ້າລະບອກເດີ ວ່າເຂົ້ານີ້ຂຶ້ນມາເອົາອັນລູກບຸນນຳຢູ່ເທິງກໍໄດ້ຊີ້ເດີ. ເອີ ລາວເອົາໄວ້ເທິງ ເອົາໄວ້ລຸ່ມລະຢ້ານເສຍ ຢ້ານເສຍ. ຄົນເຂົ້າໄປຫຼາຍ. ແມ່ນໆ ຢ້ານເສຍ ຢ້ານ ບໍ່ ຄັນພວກເຈົ້າຢູ່ນຳນີ້ນະ ເຮົາກໍແບ່ງເຂົ້າໄວ້. ແຕ່ເກົ່າ ມາໜ້ອຍເຈົ້າກໍໄດ້. ມີແຕ່ສອງຄົນ. ຢູ່ເຮືອນອັນສາວລີກໍມີເດີ ອ້າຍໄວ້ເປົາໜຶ່ງຢູ່ຫັ້ນເດີ ຢູ່ເຮືອນຄົວເດີ. ເຂົາເຈົ້ານະ ເນີ້ຍເຂົາເຈົ້າເອົາ ບໍ່ ຄັນຢາກກິນເຂົາເຈົ້າເອົາຕົວນີ້ ນັ້ນເຂົ້າໜຽວ ຢູ່ຫັ້ນກໍມີ ຢູ່ຕົງ ເຈົ້າກໍໄດ້. ແຊບ. ກິນໃຫ້ອີ່ມ. ມື້ໜຶ່ງຄັນໄປຕັດຜົມ ນ້ອງຈະພາໄປຕັດຜົມ ແລ້ວແປງລົດຖີບຢູ່ ມັນສະອາດ. ແປງກິໂລປືນນັ້ນນີ້ ແປງກິໂລປືນແຕກຢູ່ເນີ ປືນແຕກ. ເບກເດ້ ເບກກໍບໍ່ມີ ລົດຕຳ. ແລ້ວກໍຄັນຮັດອັນນີ້ດຶງຂຶ້ນເນາະ ຊູຄືອ້າຍຄູນຫັ້ນ ຄໍຊ່ຳນັ້ນເນາະ. ອັນນີ້ມັນລຶກຕ່ຳໂພດ ຕ່ຳ. ລົດຖີບນີ້ແປງຕິລູກປືນນີ້ຈັກແສນບໍ່ ມັນຫຼາຍປາຍຢູ່. ເບິ່ງ ອ້າຍຊິແປງໃຫ້ດອກ ເທົ່ານີ້ພໍລະ. ບໍ່ເຊີກໍໄດ້ລູກປືນຫັ້ນ ອັນນັ້ນຈະເອົາອອກຖິ້ມກໍໄດ້. ບໍ່ໄປ ບໍ່ເຊີລູກປືນນີ້ ຊົ່ວມັນຍັງບໍ່ປິ່ນ ບໍ່ປິ່ນນະ. ອັນນີ້ຊ່າງເບິ່ງ. ປືນແຕກ ບໍ່ໄປດອກປືນແຕກ ຂີ່ໄປເງາະແງະ ເງາະແງະ ເງາະແງະ. ຍື່ນສຳຫຼວດພົນລະເມືອງມື້ອື່ນນະ ແລ້ວກໍຊິເຮັດໃບອັນແບບວ່າຄົວຟຣີ ໃບອັນເຮາະ ອັນໃບທຸກຍາກ ເວລາໄປໂຮງໝໍມັນບໍ່ຍາກ ມັນໄດ້ໃຊ້ບັດຕົວນີ້ເລີຍ. ໝາກໄມ້ເອົາເນາະ ນະ. ໄອ້ເຟືອງນີ້ໄປຂັດຂວາງເຂົາເດີ ເວົ້າເລື່ອງອີ່ຈອມກັບ ໂອ້ຍ ນູນນະ ຕ້ອງນັ້ນໃດ ເຮົາຄົນລະແນວກັນລະ. ເຮົາກໍມີເນາະ ຈະເອົາຫຼາຍຄົນ. ໄປ. ເພາະຄັນສົມມຸດກໍລະນີມັນບໍ່ມີແທ້ໆ ເຂົາບໍ່ມາແທ້ໆ ຈຳເປັນ. ແລ້ວເດີກໍບໍ່ເປັນເຮັດ ມັນຕິດ ມັນຕາຍ. ຄັນເຮັດແລ້ວມັນຍາມ ຍາມກໍຄັນໄດ້ເຮັດລະ. ດີແລ້ວ ຄັນເຕືອນ ຮູ້ເຕືອນຕົວເອງແລ້ວເນາະ ລີເນາະ. ບໍ່ໄດ້ມີຫຍັງລະບອກອ້າຍເດີ. ອ່ະ ຖືວ່າແນວນັ້ນພີ່ນ້ອງເນາະ ແຕ່ວ່າພາບບັນຍາກາດນີ້ກໍຊິໄດ້ຈົບລົງສ່ຳນີ້. ກໍຖືວ່າຄວາມໝາຍຂອງຄລິບນີ້ກໍຄື ໜຶ່ງ ຫຼັກໆ ແລ້ວກໍແມ່ນວ່າເລື່ອງຄວາມຮັກຂອງບ່າວນູນກັບລູກສາວຈອມ ກໍມາຖາມແມ່ເພິ່ນ ຄັນວ່າເປັນໄປໄດ້ໃນໂອກາດໜ້າ ຖ້າວ່າໃຫຍ່ ກໍບໍ່ມີຜິດມີພາດຫຍັງແຫຼະ ກໍໄດ້ຍອມຮັບເອົາໄດ້. ອັນເປົ້າໝາຍທີສອງນັ້ນກໍມາໂອ້ລົມລຸລ່ວງກັນ ມື້ອື່ນກຽມຊິສຳຫຼວດພົນລະເມືອງ ແລ້ວກໍວ່າເລື່ອງສຳມະໂນຄົວຕົວເລກທີ່ແນ່ນອນທີ່ສຸດ ແລ້ວກໍຊິອີ່ຫຍັງຕ່າງຫັ້ນແຫຼະພີ່ນ້ອງເອີຍເນາະ. ໜ່ວຍງານລັດເພິ່ນກໍຊິມາມື້ອື່ນ ນັດລະ ບ່າວນຳກໍຈະໄດ້ໄປຂຶ້ນແຜນໄວ້ ວັນທີເດືອນປີເກີດນັ້ນກໍຊິໄດ້ເດົາເອົາແຫຼະພີ່ນ້ອງເອີຍ. ຜູ້ໃດອັນ ເຂົາເອົາເຈຫັ້ນ ອັນນີ້ກໍເອົານີ້ ເອົາອັນ ຈັກຈັ່ງຊິວ່າພີ່ນ້ອງເອີຍເນາະ. ວັນທີເດືອນປີນີ້ກໍໜ້າຈະກຳນົດເອົາວັນທີທີດຽວທີ່ບ່າວບຸນນຳໄດ້ເຂົ້າໄປອັນນັ້ນລະພີ່ນ້ອງເອີຍ. ຈະເອົາວັນທີດຽວກັບບ່າວບຸນນຳເຂົ້າໄປຊ່ວຍເຫຼືອ ແລ້ວກໍພົບເຫັນເຂົາ ຄືວັນທີ 7 ວັນທີ 7 ເດືອນ 2 ວັນທີ 7 ເດືອນ 2 ປີ 2020 23 23 23 ເນາະ. ໃສ່ແນວນັ້ນແຫຼະພີ່ນ້ອງເອີຍ ໃສ່ວັນທີ ແລ້ວກໍມາລົບເບິ່ງວ່າ ສົມມຸດວ່າຜູ້ນີ້ໄດ້ຈັກປີ ເຮົາໃສ່ປີນັ້ນ ແຕ່ວັນທີເດືອນ ເຮົາຈະເອົາແບບດຽວກັນເລີຍເນາະ ເພາະວ່າເຮົາຕາມກຳນົດເດ້. ເພາະວ່າທຸກຢ່າງມັນ ບ່າວບຸນນຳເປັນຜູ້ກຳນົດເອງພີ່ນ້ອງເອີຍ. ຈະດີຫຼືຮ້າຍ ຈະຊົ່ວຫຼືດີ ຈະອີ່ຫຍັງຕ່າງ ເພິ່ນກໍມອບໃຫ້ມີສິດອຳນາດເຕັມໃນການບໍລິຫານເນາະ. ສະນັ້ນກໍຊິໄດ້ເອົາຄວາມທີ່ມັນເປັນຈິງ ແລ້ວກໍເໝາະສົມຫັ້ນແຫຼະ. ຈັ່ງຊັ້ນແຫຼະພີ່ນ້ອງເນາະ. ແຕ່ວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ.